າກອຶກອງໃຫຍ່ເນົ່າ ສົ່ງກິ່ນເໝັນລົບກວນປະຊາຊົນ ໄດ້ຮັບການແກ້ໄຂອອກໝົດແລ້ວ, ໜ່ວຍໃດດີແມ່ນແຈກໃຫ້ພໍ່ແມ່ປະຊາຊົນຟຣີ. ວັນທີ 29 ພຶດສະພາ 2026 ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຮຸນ ແຂວງອຸດົມໄຊ ລາຍງານກ່ຽວກັບການແກ້ໄຂບັນຫາໝາກອຶເນົ່າເສຍທີ່ເມືອງຮຸນ ແຂວງອຸດົມໄຊ ສົ່ງກິ່ນເໝັນຕໍ່ກັບພໍ່ແມ່ປະຊາຊົນຢູ່ເຂດອ້ອມຂ້າງຢ່າງຮຸນແຮງວ່າ ວັນທີ 22 ພຶດສະພາຜ່ານມາ, ທີມງານວິຊາການຈາກຫ້ອງການທີ່ກ່ຽວຂ້ອງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຮຸນ ແຂວງອຸດົມໄຊ ໄດ້ລົງກວດກາສະພາບຄວາມເປັນຈິງ, ເຫດຜົນທີ່ພາໃຫ້ເກີດມີກິ່ນເນົ່າເສຍຂອງໝາກອຶ. ຫຼັງຈາກນັ້ນກໍໄດ້ແຈ້ງໃຫ້ບໍລິສັດທີ່ເປັນເຈົ້າຂອງໝາກອຶດັ່ງກ່າວ ແກ້ໄຂພື້ນທີ່ໂດຍດ່ວນ. ທາງບໍລິສັດໄດ້ແຈ້ງອະນຸຍາດໃຫ້ພໍ່ແມ່ປະຊາຊົນມາເລືອກເກັບເອົາໜ່ວຍທີ່ດີ ໄດ້ໄປຊົມໃຊ້ໂດຍບໍ່ເສຍຄ່າໃດໆ. ສ່ວນໝາກອຶທີ່ເນົ່າເສຍແມ່ນມີພຽງຈຳນວນໜ້ອຍໜຶ່ງເທົ່ານັ້ນ, ເນື່ອງຈາກວ່າຜູ້ປະກອບການດັ່ງກ່າວ ແມ່ນໄດ້ເກັບມ້ຽນໝາກອຶປະໄວ້ເປັນເວລາດົນ. ສາເຫດຍ້ອນລາຄາຈຳໜ່າຍໝາກອຶຕົກຕ່ຳຫຼາຍ, ໄດ້ຂາຍພຽງແຕ່ສອງສາມລົດເທົ່ານັ້ນ. ສະນັ້ນ, ຜູ້ປະກອບການດັ່ງກ່າວບໍ່ມີຄວາມສາມາດນຳເອົາອອກໄປຂາຍຢູ່ປະເທດຈີນໄດ້, ຈຶ່ງໄດ້ເກັບຜົນຜະລິດມ້ຽນໄວ້ເພື່ອລໍຖ້າການປັບລາຄາຂຶ້ນ ແລະ ປະໄວ້ໃນພື້ນທີ່ຕາກແດດຕາກຝົນເປັນເວລາດົນ, ຈຶ່ງເຮັດໃຫ້ໝາກອຶເນົ່າ, ສົ່ງກິ່ນເໝັນກະທົບຕໍ່ປະຊາຊົນເຂດໃກ້ຄຽງ. ຕໍ່ກັບສະພາບດັ່ງກ່າວ, ຮອດປັດຈຸບັນ, ທາງອຳນາດການປົກຄອງບ້ານນາໂຄ້ງ ເມືອງຮຸນ ແຂວງອຸດົມໄຊ, ຫ້ອງການກະສິກຳ ແລະ ສິ່ງແວດລ້ອມ ໄດ້ສົມທົບກັບເຈົ້າຂອງພື້ນທີ່ ແລະ ເຄຍພື້ນທີ່ເຂົ້າສູ່ສະພາບປົກກະຕິເປັນທີ່ຮຽບຮ້ອຍແລ້ວ.